ຄັ້ງແລກໃນຊີວິດເລີຍພີ່ນ້ອງ. ຫອມແດງ. ນີ້ຕຳຫຼວງພະບາງມາຮອດແລ້ວພີ່ນ້ອງ. ອູ້ຍ ເສັ້ນໃຫຍ່ໆ ຈັ່ງຊີ້ເລີຍເນາະນີ້ເນາະ. ມາ ມາ ຊິມນຳກັນ. ພີ່ນ້ອງ ເປັນໃຫຍ່ໆ ຈັ່ງຊີ້ເລີຍ. ເອົາ ທັກທາຍສະບາຍດີກັນເດີ ພໍ່ແມ່ພີ່ນ້ອງເຮົາ ຢູ່ວົງໃດໃຈໃດເນາະ ຫຼືວ່າຢູ່ໃນປະເທດ ຫຼືຕ່າງປະເທດ ພີ່ນ້ອງກໍທັກທາຍກັນເຂົ້າມາເດີ. ມື້ນີ້ບ່າວລາເອັກມາທ່ຽວເມືອງຫຼວງພະບາງເປັນຄັ້ງແລກໃນຊີວິດເລີຍພີ່ນ້ອງ. ມື້ນີ້ຈະພາພີ່ນ້ອງໄປເລາະຊົມບັນຍາກາດເມືອງຫຼວງພະບາງເກົ່າ ຕາມຖະໜົນສີສະຫວ່າງວົງເນາະ. ເມືອງຫຼວງພະບາງເປັນເມືອງມໍລະດົກໂລກເນາະ. ເອກະລັກຂອງຄວາມເປັນລາວກໍຍັງຄົງເຫຼືອແຕ່ຢູ່ໃນເມືອງນີ້ລະ. ມື້ນີ້ຈະພາພີ່ນ້ອງເລາະຊົມຕະຫຼາດໄນມາເກັດຫຼວງພະບາງ ແລະ ຊິມອາຫານພື້ນບ້ານຫຼວງພະບາງຈະເປັນຈັ່ງໃດ ໄປຕິດຕາມນຳກັນເລີຍເດີ. ເຂົ້າກັບບັນຍາກາດເລີຍ. ຈຸດນີ້ຄືມັນພິສູດໃຫ້ເຫັນເລີຍວ່າ ນີ້ຄືລາວຂອງແທ້ ລາວຂອງຈິງເນາະພີ່ນ້ອງ. ເບິ່ງບັນຍາກາດນະ ປອດ ຄົນກະກຳລັງເລີ່ມຍ່າງເລາະຕາມຖະໜົນຫົນທາງ ຊົມວິວບັນຍາກາດພີ່ນ້ອງ. ແລະກະແມ່ຄ້າຕ່າງໆເນາະ ເພິ່ນກະກາງເຕັນເນາະ ຂາຍຂອງກິນຂອງຢາກຕາມຖະໜົນຫົນທາງຈັ່ງຊີ້ເລີຍພີ່ນ້ອງ. ບັນຍາກາດຍາມແລງຈັກໜ່ອຍເນາະ ຕອນຄ່ຳໆມືດໆ ຄົນກະຊິມາຫຼາຍ ຍ່າງຊື້ຂອງກິນຫຼາຍພີ່ນ້ອງ. ມີແຕ່ຄົນຕ່າງປະເທດເນາະ ມາທ່ຽວ ປາດ ຫຼາຍຂະໜາດເລີຍນີ້. ໂອ້ ພີ່ນ້ອງເອີຍເນາະ ນີ້ ນີ້ເນາະ. ແລະສຳລັບຜູ້ໃດທີ່ມາທ່ຽວເນາະ ຈຸດນີ້ຮູ້ສຶກວ່າເມື່ອຍເນາະ ຄ້ານຍ່າງກະຂີ່ລົດຈັກໄດ້ເນາະ. ເຮົາສາມາດເຊົ່າລົດຈັກ ມີລົດຈັກໃຫ້ເຊົ່າ ແລ້ວກະມີລົດຖີບເນາະ ມີຫຼາຍເລີຍເນາະ ຈຸດນີ້. ໂຄດຫຼາຍເລີຍ. ຈຸດນີ້ເປັນຈຸດທີ່ລາເອັກເນາະ ພັກເຊົາເນາະ ໃນຄືນນີ້ເນາະ. ນີ້ຈະນອນນີ້ລະພີ່ນ້ອງ ຢູ່ທີ່ເຮືອນພັກພູນຊັບເນາະພີ່ນ້ອງ. ອ້າວ ທຸກຄົນ ຕອນນີ້ຄືບັນຍາກາດຍາມແລງເນາະ ລາເອັກເລາະແຄມຂອງຈົນມືດເລີຍພີ່ນ້ອງເນາະ. ມື້ນີ້ລາເອັກວ່າຈະພາທຸກຄົນລ່ອງເຮືອ ແຕ່ວ່າມັນບໍ່ທັນແລ້ວພີ່ນ້ອງ ມັນມືດແລ້ວເນາະ ມັນມືດລະ. ດຽວມື້ອື່ນເຊົ້າລາເອັກຈະພາທຸກຄົນໄປລ່ອງເຮືອນຳກັນເດີ. ຕອນນີ້ຈະພາພີ່ນ້ອງທຸກຄົນໄປຫາກິນເຂົ້າກ່ອນເນາະ. ເຮົາຈະຍ່າງຫາອາຫານກິນເຂົ້າກ່ອນພີ່ນ້ອງ. ຫິວເຂົ້າແລ້ວຕອນນີ້. ບັນຍາກາດ 6 ໂມງແລງເນາະ ຕອນນີ້. ນີ້ຄືບັນຍາກາດ 6 ໂມງແລງ. ເຮືອນຊານບ້ານຊ່ອງຂອງເຂົາເຈົ້າເປັນຊົງຮູບຊົງລາວນະພີ່ນ້ອງ. ອາຫານກິນເຂົ້າຢູ່ໃສເນາະບັດນີ້? ມາຄັ້ງແລກພີ່ນ້ອງເອີຍ ຊີ້ລະ. ແຖວນີ້ກໍຈະເປັນຮ້ານອາຫານ ແລະກະຮ້ານກາເຟໝົດເລີຍເນາະພີ່ນ້ອງ. ນີ້ບໍລິເວນນີ້ມີແຕ່ຮ້ານໝົດເລີຍ. ສ່ວນໜ້ອຍເນາະທີ່ຈະເປັນເຮືອນເຂົາເຈົ້າຢູ່ນະ ມັນຈະເປັນຮ້ານອາຫານ, ຮ້ານກາແຟ, ຮ້ານກິນດື່ມຊີ້ນະພີ່ນ້ອງເນາະ. ອັນນີ້ຈະເປັນເຮືອນພັກເນາະພີ່ນ້ອງ. ປາດ ຮ້ານອາຫານໂຄດຫຼາຍເລີຍພີ່ນ້ອງເນາະ. ນີ້ເພິ່ນຕົກແຕ່ງງາມໆ ຮ້ານນີ້. ເບິ່ງຄົນຍ່າງອອກກຳລັງກາຍ. ກໍຫຼາຍເນາະ. ຂອງກິນຂອງຢາກເພິ່ນຈະຂາຍຕາມຖະໜົນຫົນທາງແບບນີ້ເລີຍນະພີ່ນ້ອງ. ໂອ້ ບັນຍາກາດກາງຄືນພີ່ນ້ອງ. ໂຕ ບັນຍາກາດກາງຄືນທຸກຄົນ. ໂອ້ ສຸດຂະໜາດເລີຍ. ໂຕ ອັນວ່າງານບຸນເນາະ. ໂອ້ ຄົນນີ້ຄືເຕັມເລີຍ. ສຸດຍອດບັນຍາກາດ. 我勒个去啊！我就没受过这个，俺今个喝我的西瓜汁，我哪里是天天这样？ ທັກທາຍສະບາຍດີພີ່ນ້ອງ, ບັນຍາກາດຍາມແລງເນາະ ທີ່ເມືອງຫຼວງພະບາງພີ່ນ້ອງ. ດຽວລາເອກຈະພາທຸກຄົນມາຫາກິນເຂົ້ານຳກັນເນາະ. ຕອນນີ້ລາເອກຍ່າງເລາະແຄມຂອງຈົນເມື່ອຍພີ່ນ້ອງເນາະ ແລະກະຫິວເຂົ້າແຮງຕອນນີ້. ດຽວເຮົາຈະພາທຸກຄົນມາຊິມອາຫານເນາະ ຫຼືວ່າຂອງກິນຂອງຢາກທີ່ຫຼວງພະບາງ ຈະເປັນຈັ່ງໃດ ຈະຄືທາງເຊໂປນເຮົາບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ. ໄປ ດຽວເຮົາໄປເບິ່ງນຳກັນ. ເຫັນບໍ່ ບັນຍາກາດເນາະ ຄົນນະຫຼາຍເຕັມເລີຍພີ່ນ້ອງ. ອັນທີ່ຫຼາຍທີ່ສຸດກໍຄືຄົນຈີນເນາະ ຫຼາຍເນາະ, ຕັ້ງແຕ່ເຂົາເຈົ້າເຮັດລົດໄຟມານີ້ ຫຼາຍຂະໜາດເລີຍເນາະ. ເບິ່ງຂອງກິນຂອງຢາກນະພີ່ນ້ອງ ເຕັມເລີຍເນາະ. ເບິ່ງຜູ້ຄົນ ຊອຍນີ້ກໍຂອງກິນຫຼາຍເນາະ. ຢາກຊິມອາຫານແບບແປກໆນະພີ່ນ້ອງ. Après, je te lâche. ຂອງກິນຂອງຢາກເຕັມເລີຍ. ໂອ້ ພວກປີ້ງຊີ້ນມັນ. ໄປ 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 ຕັນ ຕັນ ໂທ້ ຂອງກິນ. ຂອງກິນນີ້ເຕັມເລີຍພີ່ນ້ອງ ທຸກຢ່າງ ມີໝົດເລີຍ ອາຫານຫຼາຍແບບຫຼາຍຊຸດເນາະ. ອັນນີ້ຈະເປັນແກງໜໍ່ໄມ້ຫຼວງພະບາງເນາະ ອັນນີ້ສົ້ມ. ດຽວລາເອກເລາະກ່ອນ. ປີ້ງໄກ່ ປີ້ງໄກ່ກໍຫຼາຍເນາະ. ນີ້ພີ່ນ້ອງ ພຸ້ນ ເພິ່ນເລີ່ມຂາຍຕັ້ງແຕ່ພຸ້ນເນາະ ແລ້ວກະສອດມາພີ້ເນາະ. ເປັນຕະຫຼາດທີ່ຍາວອີ່ຫຼີເດ້ພີ່ນ້ອງ. ພີ່ນ້ອງ ອັນນີ້ປີ້ງເທົ່າໃດນີ້? 50 ພັນເນາະ. ອັນນີ້ເຂົາເອີ້ນວ່າປີ້ງຫຍັງບ່າວ? ບາບີຄິວ. ໂອ້ ບາບີຄິວຫຼວງພະບາງເນາະ. ດຽວພີ່ນ້ອງ ເຮົາມາຊິມນຳກັນເນາະ. ບາບີຄິວເພິ່ນວ່າ ນີ້ມັນຈະມີປະມານນີ້ເລີຍ ມີບັກທຽມ ບັກເຜັດ ແລ້ວກະຊີ້ນເນາະ. ປາດໂທ້ ດຽວຊິມນຳກັນພີ່ນ້ອງ. ເອົານີ້ມາ ມີຕຳບັກຫຸ່ງນຳບໍ່? ແມ່ນ ຕຳບັກຫຸ່ງຫຼວງພະບາງ. ເອົາຄົກໜຶ່ງເດີ. ເທົ່າໃດແມ່ຄ້າ? 50 ພັນເນາະ. ໂອເຄ ຈັດເລີຍ. ມາຫຼວງພະບາງຕ້ອງພາດບໍ່ໄດ້ເດີພີ່ນ້ອງເນາະ. ນີ້ທຸກຄົນ ກໍຄືເຮົາມາຫຼວງພະບາງເນາະ ມັນພາດບໍ່ໄດ້ເລີຍພີ່ນ້ອງ ຕຳບັກຫຸ່ງຫຼວງພະບາງເນາະ ຕ້ອງຊິມໃຫ້ໄດ້ ຕ້ອງກິນໃຫ້ໄດ້ເລີຍພີ່ນ້ອງເນາະ. ຄົກ 50,000 ກີບເນາະ ແລ້ວກະປີ້ງ ຫຍັງເພິ່ນເອີ້ນບາບີຄິວເນາະ ເປັນອາຫານທີ່ຫຼາເອັກບໍ່ເຄີຍກິນ ແລ້ວກະຄັ້ງແລກໃນຊີວິດເນາະ. ເອົາມາຊິມນຳກັນນີ້. ປາດໂທ້ ອໍ ມາຫຼວງພະບາງພາດບໍ່ໄດ້ເນາະເອື້ອຍເນາະ. ແມ່ນ ຕຳຫຼວງພະບາງເນາະ. ແມ່ນ ໂອ້ ອັນນີ້ເຂົາເອີ້ນວ່າຊອຍຫຍັງ? ຊອຍຫຍັງ? ຮະ? ຫອມຂອງກິນສຸກ ຕະຫຼາດມືດ ຊອຍຂອງກິນສຸກ. ອໍ ຫອມຂອງກິນສຸກເນາະ ຫຼືວ່າຕະຫຼາດມືດ ຫຼືວ່າຕະຫຼາດແລງກະແມ່ນເນາະ. ໂອ້ ຫຼືວ່າຊອຍຕຳຫຸ່ງຫົວຈຸກກະໄດ້. ໂອ້ ມີຫຼາຍຢ່າງເນາະ ຂອງກິນຢູ່ໃນນີ້. ປາດໂທ້ ພີ່ນ້ອງ ໂອ້ ຜູ້ໃດມາທ່ຽວກໍຕ້ອງໄດ້ຊິມເນາະ ຕຳຫຼວງພະບາງເນາະ ພາດບໍ່ໄດ້ເນາະ. ໂອ້ ເອື້ອຍເພິ່ນເວົ້າວ່າ ຖ້າໄປຫຼວງພະບາງແລ້ວບໍ່ກິນຕຳຫຼວງພະບາງ ສະແດງວ່າໄປບໍ່ຮອດ ເພິ່ນວ່າ. ໂອ້ ບອກຂ້ອຍແດ່ ຂ້ອຍຕ້ອງໄປຈຸດໃດແດ່ ຈັ່ງຊິໄປຮອດຫຼວງພະບາງນີ້? ໄປພະທາດພູນສີ ທາດພູນສີເນາະ ວັດຊຽງທອງ ວັດຊຽງທອງ. ໂອ້ ຕ້ອງອີກຫຼາຍໝ່ອງເລີຍພີ່ນ້ອງ. ເອົ້າ ມື້ນີ້ເຮົາຈະຊິມເມນູເດັດກ່ອນເນາະ ຄືຕຳ ອໍ ອັນນີ້ເປັນຮ້ານເອື້ອຍຮອດພຸ້ນໝົດເລີຍບໍ່? ຮອດ ອໍ ຮອດນີ້ ເພາະວ່ານັ້ນ ອັນນັ້ນຮ້ານດຽວກັນບໍ່ກັບເອື້ອຍນະ? ໂອ້ ຮ້ານດຽວກັນພີ່ນ້ອງ. ລໍຄິວ ລໍຄິວພີ່ນ້ອງ ດຽວເພິ່ນກຳລັງຈັດໃຫ້ເນາະ. ຈັດໃຫ້ແຊບໆເດີແມ່ຄ້າເດີ ຊິລອງຊິມເບິ່ງຄັ້ງແລກເລີຍພີ່ນ້ອງ. ບັນຍາກາດຄົນທີ່ມາຫາຊື້ຂອງກິນນະ ຄຶກຄື້ນຂະໜາດເລີຍພີ່ນ້ອງເນາະ. ພີ່ນ້ອງມາຮອດແລ້ວ. ໂອ້ ນີ້ ນີ້ເຂົາເອີ້ນວ່າບາບີຄິວເນາະພີ່ນ້ອງ. ເປັນອາຫານທີ່ຫຼາເອັກບໍ່ເຄີຍກິນເລີຍເນາະນີ້ ຄັ້ງແລກໃນຊີວິດພີ່ນ້ອງ. ມັນຈະເປັນຈັ່ງຊີ້ເນາະນີ້ ເພິ່ນຈະປີ້ງຜັກທຽມ ແລ້ວກະຊີ້ນ ແລ້ວກະໝາກເຜັດເນາະ ແລ້ວກະຫອມແດງ ປະມານນີ້ແຫຼະ. ໂອ້ ໂທ້ ຝຣັ່ງຍັງແນມເລີຍວ່າ ອາຫານຫຍັງຄືເປັນຈັ່ງຊີ້. ມາ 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 ພີ່ນ້ອງ ຊິມນຳກັນເນາະ ຄັ້ງແລກໃນຊີວິດເນາະ. ນີ້ ກັບເຂົ້າໜຽວຮ້ອນໆ ຕິບໜຶ່ງ ນ້ຳຕຸກໜຶ່ງ. ມາ ມາ ມາທ່ຽວຄັ້ງແລກເນາະ ຫຼວງພະບາງເນາະ ກະຢາກຊິມໝົດ ຈຸດໃດທີ່ມັນແບບແຊບວ່າເດັດເນາະພີ່ນ້ອງ. ມາ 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 ຊິມນຳກັນ. ອໍ ໂທ້ ປະມານນີ້ເລີຍ ໂຄດຍາວເລີຍທຸກຄົນ. ຍາວເກືອບປະມານວາໜຶ່ງເນາະ. ໂຫດ ໂອ້ຍ. ຕ້ອງກິນຈັ່ງໃດພີ່ນ້ອງ? ກັດຈັ່ງຊີ້ລະບໍ່ນີ້? ເຂົາຈະ ຄັ້ງແລກໃນຊີວິດເລີຍພີ່ນ້ອງ. ພີ່ນ້ອງ ທຽມ ຫອມແດງ. ໂຄດແຊບເລີຍ. ເພື່ອຊິລໍຕຳບັກຫຸ່ງມານີ້ ຢ້ານເບິດກ່ອນນີ້. ນີ້ຕຳຫຼວງພະບາງມາຮອດແລ້ວພີ່ນ້ອງ. ອູ້ຍ ເສັ້ນໃຫຍ່ໆຈັ່ງຊີ້ເລີຍເນາະນີ້. ນີ້ ອໍ ໂທ້ ພີ່ນ້ອງ ມາ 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 ຊິມນຳກັນ. ຄັ້ງແລກໃນຊີວິດເນາະ ມາຫຼວງພະບາງຕ້ອງຊິມໃຫ້ໄດ້ເນາະພີ່ນ້ອງ. ຄົກໜຶ່ງລະ 50,000 ກີບເນາະນີ້. ມາ ໂອ້ຍ ນີ້ເນາະ ຕັ້ງກ້ອງດີໆກ່ອນ. ມາພີ່ນ້ອງ ນີ້ ຕຳຫຼວງພະບາງເນາະ ເສັ້ນໃຫຍ່ໆ ຍາວໆ ຈັ່ງຊີ້ເລີຍພີ່ນ້ອງ. ຄົນຈົນແນມເບິ່ງເນາະ ລາເອັກ. ເຂົ້າໜຽວ. ສຸດພີ່ນ້ອງ ບາບີຄິວ. ອັນນີ້ຈະເປັນນ້ຳຈິ້ມມັນເນາະ. ໂອ້ ເຜັດ. ກີບໃສ່ບັກເຂືອ. ໝາກກອກ. ພີ່ນ້ອງ ເປັນໃຫຍ່ໆ ຈິງໆ ເລີຍ. ຄຳໃຫຍ່ໆ ເລີຍພີ່ນ້ອງ ພີ່ນ້ອງ. ປາດກັນນີ້ຮ້ອນໆ. ສຸດຍອດ. ມັກແຮງ. ຜັກ. ມາ ບາບີຄິວ. ນີ້ທຸກຄົນ ລວມຄ່າໃຊ້ຈ່າຍທັງໝົດກະ 130,000 ກີບພີ່ນ້ອງ. ນີ້ ແຊບຫຼາຍເນາະບ່າວເນາະ. ໂອ້ ບໍ່ທຳມະດາເນາະ ຕຳຫຼວງພະບາງ ສຸດອີ່ຫຼີພີ່ນ້ອງເນາະ. ແຊບຫຼາຍ ແຊບຫຼາຍ. ນີ້ພີ່ນ້ອງ ລວມຄ່າໃຊ້ຈ່າຍທັງໝົດ 130,000 ກີບເນາະ. ຖືວ່າຄຸ້ມຄ່າກັບຊີວິດເດີນທາງຕັ້ງ 800 ໂລນະພີ່ນ້ອງ ເພື່ອມາຊິມຕຳບັກຫຸ່ງຫຼວງພະບາງເນາະ. ສຸດຍອດ. ມາແຕ່ເຊໂປນ. ໂດຍ ເຄີຍໄປຢູ່ບໍ່? ນີ້ພີ່ນ້ອງ ໂອ້ ຄຸ້ມຄ່າຂະໜາດເລີຍເນາະ ເພາະວ່າທຸກຢ່າງທີ່ກິນໄປນີ້ຄືຄັ້ງແລກໃນຊີວິດພີ່ນ້ອງ. ຂອບໃຈເດີ ແຊບຫຼາຍ. ດຽວມື້ໜ້າມາຊິມໃໝ່. ໂດຍ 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 ທຸກຄົນ ໄປທຸກຄົນ. ໂອ້ ເອົາ ເອົາ ດຽວເຮົາເດີນທາງກັນຕໍ່ພີ່ນ້ອງ. ໂຕ ນີ້ເນາະ ໂອ້ ເຕັມເລີຍ. ນີ້ ທຸກຄົນ ໂອ້ ຂອງກິນ. ດຽວຕອນນີ້ລາເອກກິນເຂົ້າແລ້ວ ຊິພາທຸກຄົນຍ່າງຣີວິວກັນຕໍ່ເນາະພີ່ນ້ອງເນາະ. ຊິພາທຸກຄົນເລາະຕົວເມືອງຫຼວງພະບາງ ທຸກຈຸດທຸກມຸມນຳກັນພີ່ນ້ອງເນາະ. ຈະເປັນພວກຂະໜົມເຄ້ກອີ່ຫຍັງປະມານນີ້ລະ. ນີ້ທຸກຄົນ ໂອ້